ວິທີການສະໝັກຕິງໂກ້ຄອຍເຮັດແບບໃດ ໄປເບິ່ງກັນເລີຍ. ອັນດັບແລກໃຫ້ທຸກຄົນເຂົ້າໄປທີ່ລິງຂອງເຂົາເຈົ້າທີ່ສົ່ງໃຫ້ເຮົາ ກົດເຂົ້າໄປເນາະ. ກົດເຂົ້າໄປປຶບ ມັນຈະເດ້ງອອກມາໜ້ານີ້ເນາະ ມັນຈະເປັນພາສາຫວຽດນາມເນາະ ບໍ່ເປັນຫຍັງເດີທຸກຄົນເດີ ແລ້ວໄປປ່ຽນເອົານຳຫຼັງ. ອັນດັບແລກໃຫ້ທຸກຄົນໃສ່ອີເມວໄປ. ອັນທີສອງແມ່ນລະຫັດຜ່ານ ຕັ້ງເລີຍທຸກຄົນ ແບບໃດກໍໄດ້ຕາມທີ່ຕົນເອງຖະໜັດ ແຕ່ຂໍແນະນຳໃຫ້ຕັ້ງເປັນຊື່ຕົນເອງຈະງ່າຍເນາະ. ຂ້າພະເຈົ້າຈະໃສ່ ສົມພອນ P ເດີທຸກຄົນເດີ ONK ສົມພອນ 4545 ແລ້ວກໍຊື່ຫຼິ້ນ ຊື່ຫຼິ້ນປຽບເໝືອນຈະເປັນຊື່ທີ່ເຮົາຈະໃຊ້ເປັນການຢືນຢັນເຕີມຖອນ ຂ້າພະເຈົ້າຈະຕັ້ງຄືກັນເລີຍ 4545. ຕໍ່ໄປເປັນລະຫັດໂຄດແນະນຳ ໂຕນີ້ແມ່ນບໍ່ຕ້ອງປ່ຽນແປງເນາະທຸກຄົນ ເພາະມັນຖືກແລ້ວ. ແຄ່ນີ້ທຸກຄົນ ຫຼັງຈາກນັ້ນກົດ Verify ຢູ່ລຸ່ມນີ້ເນາະ ໂຕສີເຫຼືອງນີ້ລະ ສີສົ້ມນີ້ ກົດເຂົ້າໄປ. ໂອເຄ ຫຼັງຈາກກົດເຂົ້າໄປແລ້ວ ມັນຈະສົ່ງອັນນີ້ໄປຫາອີເມວຂອງເຮົາ ໃຫ້ເຮົາກົດປີ້ນອອກມາ ເຂົ້າໄປທີ່ອີເມວເດີທຸກຄົນເດີ ໄປ Verify ຢູ່ຫັ້ນແລ້ວກໍແລ້ວ. ເບິ່ງນະ ເດີ ອໍ ມັນຕ້ອງໃສ່ອີເມວອີກບາດໜຶ່ງແລ້ວທຸກຄົນ ລືມ ເອົາວາງ. ໂອເຄ ໄດ້ລະ ບາດນີ້ໄປໂຕນີ້ຕໍ່. ມັນຈະສົ່ງໂຕນີ້ມາເນາະ ໃຫ້ເຮົາກົດເຂົ້າໄປ. ຫຼັງຈາກນັ້ນມັນຈະມີກົດ Activate Now ຢູ່ນີ້ ກົດເຂົ້າໄປ. ຫຼັງຈາກນັ້ນໃຫ້ເຮົາໃສ່ລະຫັດຜ່ານເດີທຸກຄົນເດີ. ລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ລະເນາະ ກົດໃສ່ອີເມວໄປກ່ອນ. ລະຫັດຜ່ານທີ່ເຮົາຕັ້ງເມື່ອກີ້ນີ້ແມ່ນສົມພອນ ສົມ X ສົມ P SONE 4545. ບໍ່ຖືກເລີຍ. ກົດແບບນີ້ ກົດເຂົ້າສູ່ລະບົບໄປ. ໂອເຄ ຖືວ່າຮຽບຮ້ອຍ ເສັດສິ້ນເນາະ. ໃຫ້ເຮົາມາເບິ່ງຕ່າງໆຢູ່ບ່ອນນີ້ ສາມາດປ່ຽນໂປຣໄຟລ໌ ໃສ່ໂປຣໄຟລ໌ໄດ້. ຫຼັງຈາກນັ້ນເມື່ອມັນເດ້ງອອກມາໜ້ານີ້ ແລ້ວໃຫ້ທຸກຄົນແຄັບໂຕນີ້ໄປໃຫ້ຄົນແນະນຳຂອງເຮົາຫັ້ນນະ. ໃຜສົ່ງລິງໃຫ້ເຮົາແຄັບໂຕນີ້ໄປເນາະ. ງ່າຍໆ ເຂົ້າມາທີ່ຄຳວ່າໝ່ອງຊື່ເຮົາ 4545 ນີ້ ກົດເຂົ້າໄປ ແລ້ວກໍແຄັບໂຕນີ້ໃຫ້ເຂົາ ເພື່ອການຢືນຢັນວ່າເຮົາສະໝັກສຳເລັດແລ້ວ. ນີ້ຄືວິທີການສະໝັກທຸກຄົນ ງ່າຍໆ. ຕໍ່ໄປກໍຖາມເຂົາເຈົ້າວ່າເຂົາເຮັດແນວໃດຕໍ່. ໂອເຄເນາະທຸກຄົນ ຄລິບນີ້ຂໍຈົບພຽງສ່ຳນີ້.